ກໍເປັນເງິນຂອງທາງແມ່ດອກແກ້ວເນາະພີ່ນ້ອງ ຈາກ USA ພີ່ນ້ອງເອີຍ ກໍຍັງເຫຼືອຢູ່ປະມານ 550,000 ພີ່ນ້ອງເອີຍ. ບ່າວຫຼ້າກໍຊິໄດ້ພາເພິ່ນໄປເອົາກະຖັງໃຫຍ່ພີ່ນ້ອງເອີຍ ແລ້ວກໍຖັງໃຫຍ່ ພ້າເນາະ ແນວໃຊ້ໃນຄົວເຮືອນ ແລ້ວກໍພ້າ ແລ້ວກໍມີຫຍັງແດ່ເນາະ ຊິໄປສອບຖາມເມຍເພິ່ນ ເພິ່ນຕ້ອງການເນາະ. ໂອ້ ປູສາດໃໝ່ເນາະພີ່ນ້ອງ ຂຶ້ນເຮືອນໃໝ່ພຸ້ນ ປູຊັ້ນແຫຼະ ຂຶ້ນກະທ່ອມໃໝ່. ສາດພໍບໍ່ ສາດ? ພໍແລ້ວ ພໍແລ້ວເນາະ. ພໍດີຊ່ຳນີ້ເນາະ. ເອົາ ສະບາຍດີລູກ. ສະບາຍດີ. ສະບາຍດີ ນົບແລ້ວ. ສະບາຍດີ ສະບາຍດີ. ສະບາຍດີ. ເອົາ ສະບາຍດີທາງເອື້ອຍວັນນຳ. ພີ່ນ້ອງເອີຍ ເຮົາກໍຊິໄດ້ໄປພາອ້າຍແກ້ວໄປຊື້ເລີຍ. ພີ່ນ້ອງເອີຍ ເພິ່ນກໍຄຸຍກັບຊ່າງຢູ່. ໂອ້ ສະບາຍດີເດີ ສະບາຍດີຊ່າງ ສະບາຍດີ. ເອົາ ຢູ່ດີມີແຮງເນາະຊ່າງເນາະ. ຊ່າງເພິ່ນກໍມາຫຼິ້ນເນາະ ຊ່າງເພິ່ນໃຈດີພີ່ນ້ອງເອີຍ. ຊ່າງເພິ່ນເປັນຄົນໃຈດີ ກະຊ່ອຍທາງບ່າວອາເບີຍ ແຕ່ເກົ່າກະຊ່ອຍອາເບີຍໃນການຊື້ເຄື່ອງຊື້ຂອງ ເວລາເພິ່ນໄປຊື້ເພິ່ນກໍໃຫ້ຟຣີເນາະ. ໂດຍ ຄືເມື່ອກີ້ນີ້ກໍບໍ່ໄດ້ຊື້ ເນາະ ເພິ່ນກໍໃຫ້ກິນ. ໂອ້ ແຕ່ກ່ອນນີ້ເດີ ຄົນທີ່ໃຫ້ເຂົ້າເຈົ້າ ໂດຍ ນີ້ແຫຼະ ຊ່າງຄົນນີ້ແຫຼະພີ່ນ້ອງເອີຍ ທີ່ວ່າໃຫ້ເຂົ້າທາງອ້າຍແກ້ວ. ສະບາຍດີ ຊິໄປຊື້ຂອງນຳອ້າຍແກ້ວເນາະ. ເອົາ ພີ່ນ້ອງ ເພິ່ນກໍຊິໄປຊື້ຂອງນຳອ້າຍແກ້ວ ກໍຄືວ່າ ເຄາະເບິ່ງກ່ອນ ເຄາະເບິ່ງອີກ. ເຮົາເດ້ ດີຫຼືບໍ່ດີ? ເອົາບໍ່ຕົວນ້ອຍຫະ? ເອົານຳບໍ່? ບໍ່ນະ ເອົາແຕ່ຕົວໃຫຍ່. ຕົວໃຫຍ່. ຊາມມີແລ້ວບໍ່ ຊາມ? ອ້າວ ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ສະບາຍດີພໍ່ໆແມ່ໆຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ກະມາອັບເດດຄືເກົ່າພີ່ນ້ອງເອີຍ ຢູ່ໃນເຮືອນໃນຊານຂອງບ່າວແກ້ວເນາະ ແລ້ວກະຕິດກັບບ່າວອາເບີຍພີ່ນ້ອງເອີຍ. ນີ້ທາງນີ້ກະເປັນບ້ານເປັນເຮືອນຂອງບ່າວອາເບີຍພີ່ນ້ອງເອີຍ. ອີກຈັກສອງສາມມື້ນີ້ແຫຼະພີ່ນ້ອງເອີຍ ບ່າວຫຼ້າໄດ້ສັ່ງເສົາໄປແລ້ວ ແຕ່ວ່າອີງຕາມເພິ່ນເສັດມື້ໃດເພິ່ນວ່າຈັ່ງຊິເອົາມາສົ່ງພີ່ນ້ອງເອີຍ. ອີງຕາມເພິ່ນເນາະ ຖ້າເພິ່ນເສັດເພິ່ນກໍຊິເອົາມາສົ່ງເລີຍ ທາງເສົາຂອງບ່າວອາເບີຍເນາະພີ່ນ້ອງເນາະ. ແລ້ວກະທາງຂອງອ້າຍແກ້ວກັບພີ່ນ້ອງເອີຍ ກະເປັນເງິນຂອງທາງແມ່ດອກແກ້ວເນາະພີ່ນ້ອງ ຈາກ USA ພີ່ນ້ອງເອີຍ ກໍຍັງເຫຼືອຢູ່ປະມານ 550,000 ພີ່ນ້ອງເອີຍ. ບ່າວຫຼ້າກໍຊິໄດ້ພາເພິ່ນໄປເອົາກະຖັງໃຫຍ່ພີ່ນ້ອງເອີຍ ແລ້ວກະຖັງໃຫຍ່ ພ້າເນາະ ແນວໃຊ້ໃນຄົວເຮືອນ ແລ້ວກະພ້າ ແລ້ວກະມີຫຍັງແດ່ເນາະ ຊິໄປສອບຖາມເມຍເພິ່ນ ເພິ່ນຕ້ອງການເນາະ. ໂອ້ ປູສາດໃໝ່ເນາະພີ່ນ້ອງ ຂຶ້ນເຮືອນໃໝ່ພຸ້ນ ປູຊັ້ນແຫຼະ ຂຶ້ນກະທ່ອມໃໝ່. ສາດພໍບໍ່ ສາດ? ພໍແລ້ວ ພໍແລ້ວເນາະ. ພໍດີຊ່ຳນີ້ເນາະ. ເອົາ ສະບາຍດີລູກ. ສະບາຍດີ. ສະບາຍດີ ນົບແລ້ວ. ສະບາຍດີ ສະບາຍດີ. ສະບາຍດີ. ເອົາ ສະບາຍດີທາງເອື້ອຍວັນນຳ. ພີ່ນ້ອງເອີຍ ມື້ນີ້ກະຊິມາຖາມວ່າ ຍັງຂາດເຫຼືອຫຍັງແດ່ໃນເຄື່ອງໃຊ້ເນາະ. ກໍມີຊ່ຳນີ້ພີ່ນ້ອງເອີຍ. ກະທະ ແລ້ວກະຖັງໃສ່ນ້ຳ. ອໍ ກະທະທອດໄຂ່. ໂດຍ. ຖັງໃສ່ນ້ຳ. ໂດຍ. ໂດຍ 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 ໂດຍ. ກະມີດໃຫຍ່. ມີດໃຫຍ່ເນາະ. ໂດຍ. ພ້າ ເອົາບໍ່ພ້າ? ພ້າມີ ພ້າຫັ້ນແຫຼະ ມີດໃຫຍ່. ໂຕໃຫຍ່. ໄຟໂຕໃຫຍ່ ພໍໄດ້ຕັດພື້ນພີ່ນ້ອງເອີຍ. ແມ່ນແຫຼະ ເພິ່ນກໍຕ້ອງຕັດພື້ນ ໜຶ້ງເຂົ້າ ໜຶ້ງເຂົ້າດັງໄຟພີ່ນ້ອງເອີຍເນາະ ຕັດພື້ນພີ່ນ້ອງເອີຍ. ເອົາລູກ ເອົາບໍ່ ແມ່ ອັນນີ້ໃສ່ນີ້ກໍລູກ. ພີ່ນ້ອງ ກໍຍັງຂາດເຫຼືອຢູ່ພີ່ນ້ອງເອີຍ ຫຼາຍຢ່າງຢູ່. ໃນສ່ວນຂອງຄູ່ແຂ່ງເພິ່ນກໍມີຊ່ຳນີ້ພີ່ນ້ອງເອີຍ ແລ້ວກໍຊິເອົາແຕ່ກະຖັງໃຫຍ່ແຫຼະພີ່ນ້ອງເອີຍ ມາຕັກ ເພິ່ນກໍຊິໄປຕັກນ້ຳອາເບີຍມາຖອກໃສ່ກະຖັງໃຫຍ່ໄວ້ເນາະ. ກໍຊິຊື້ແນວຈຳເປັນເນາະ ຄືກະຖັງໃຫຍ່ແຫຼະພີ່ນ້ອງເອີຍ ແລ້ວກະຖັງດຳອີກ ໜ້າຈະເອົາສອງໜ່ວຍເນາະ. ເງິນນະ ງົບ 500,000 500,000 ກວ່າຂອງແມ່ດອກແກ້ວ ແກ້ວຈຳປາພີ່ນ້ອງເອີຍເນາະ. ກໍຊິໄດ້ ຊື້ມາໃຫ້ເພິ່ນໃຫ້ມັນເບິດເນາະ ແລ້ວກະຕໍ່ໄປກະໜ້າຈະເປັນອັນ ເງິນທາງອັນແມ່ແກ້ວເນາະ ແມ່ທອນແກ້ວ USA ພີ່ນ້ອງເອີຍ ເພິ່ນກໍຝາກມາສົມທົບໃຫ້ບ່າວຫຼ້າໄດ້ຊື້ເສົາພີ່ນ້ອງເອີຍ ແລ້ວກໍເຈາະທາງນ້ຳບາດານພີ່ນ້ອງເອີຍ ກະເສັດນີ້ກໍຈະໄດ້ເຈາະນ້ຳບາດານໃຫ້ທາງອັນອ້າຍແກ້ວ ແລ້ວກະເອື້ອຍວັນເນາະພີ່ນ້ອງ ນີ້ກະຊິໄດ້ເຈາະຢູ່ຫວ່າງນີ້ແຫຼະພີ່ນ້ອງເອີຍ ນີ້ໜ້າບ້ານເພິ່ນນີ້ ນີ້ ກໍບໍ່ຮູ້ມັນຢູ່ໃສເຂດແດນເນາະພີ່ນ້ອງເອີຍ ກໍຍັງບໍ່ຮູ້ ນີ້ ກໍຈະໄດ້ອັນເຈາະນ້ຳບາດານໃນຈຸດນີ້ແຫຼະເນາະພີ່ນ້ອງເນາະ ນີ້ ໃນຈຸດນີ້ແຫຼະ ພໍດີຕິດໆກັບອັນແຄມຮົ້ວເລີຍພີ່ນ້ອງເນາະ ໂອເຄ ມັນຊິຄ່ຳແລ້ວພີ່ນ້ອງ ເຮົາກໍຊິໄດ້ໄປອັນ ພາອ້າຍແກ້ວໄປຊື້ເລີຍ ພີ່ນ້ອງເອີຍ ເພິ່ນກໍຄຸຍກັບຊ່າງຢູ່ ໂອ້ ສະບາຍດີເດີ ສະບາຍດີຊ່າງ ສະບາຍດີ ເອົ້າ ຢູ່ດີມີແຮງເນາະຊ່າງເນາະ ຊ່າງເພິ່ນກໍມາຫຼິ້ນເນາະ ຊ່າງເພິ່ນໃຈດີພີ່ນ້ອງເອີຍ ຊ່າງເພິ່ນເປັນຄົນໃຈດີ ກະຊ່ອຍທາງອັນບ່າວອາເບີຍ ແຕ່ເກົ່າກະຊ່ອຍອາເບີຍໃນການອັນຊື້ເຄື່ອງຊື້ຂອງ ເວລາເພິ່ນໄປຊື້ເພິ່ນກໍໃຫ້ຟຣີເນາະ. ໂດຍ ຄືມື້ກີ້ນີ້ກໍບໍ່ໄດ້ຊື້ ເນາະ ເພິ່ນກໍໃຫ້ກິນ. ໂອ້ ແຕ່ກ່ອນນີ້ ນີ້ເດີ ອັນຄົນທີ່ໃຫ້ເຂົ້າເຈົ້າ ໂດຍ ນີ້ແຫຼະ ອັນຊ່າງຄົນນີ້ແຫຼະພີ່ນ້ອງເອີຍ ທີ່ວ່າໃຫ້ເຂົ້າທາງອັນອ້າຍແກ້ວເນາະ. ໂດຍ ໄປ ມັນຄ່ຳແລ້ວ ໄປ ຢ້ານຮ້ານເຂົາປິດ ເຮົາຊິພາເພິ່ນໄປຊື້ກະຖາງກ່ອນເດີ. ເອົາ ພີ່ນ້ອງເອີຍ ໄປ ໄປຂີ່ລົດຈັກໄປເລີຍເນາະ. ໄປ ໄປ ເອົາໄວ້ລົດ ເອົາໄວ້ລົດ ໄປ ເອົາໄວ້ລົດ. ພີ່ນ້ອງ ຢ່າຂຶ້ນ ຮະ. ໄປ ໂອ້ ອັນນີ້ໄປ ພີ່ນ້ອງ ປຸບຂຶ້ນຫຼັງປັບ. ພຸ້ນພີ່ນ້ອງ ບ່າວສັນຍາກໍມາແລ້ວພຸ້ນ ພີ່ນ້ອງ ເພິ່ນກໍ ບ່າວຫຼ້າຊິໄປເອົາລົດກ່ອນພີ່ນ້ອງ. ນີ້ເນາະພີ່ນ້ອງ ກະວ່າພໍ້ບ່າວອາເບີຍກໍຊິໄປນຳພໍດີ. ອາເບີຍ ສະບາຍດີ. ຊິໄປອັນຊື້ຂອງນຳອ້າຍແກ້ວເນາະ. ເອົາ ພີ່ນ້ອງ ເພິ່ນກໍຊິໄປຊື້ຂອງນຳອ້າຍແກ້ວ ກໍຄືວ່າທາງອັນອາເບີຍເພິ່ນ ພີ່ນ້ອງເອີຍ ເພິ່ນກໍໄດ້ເຮັດຊ່ອງຢູທູບແລ້ວເດີ. ເອົາ ບອກ FC ແດ່ ຊ່ອງຢູທູບຫຍັງ? ບ່າວອາເບີຍ Channel. ບ່າວອາເບີຍ Channel. ເອົາ ຝາກໃຫ້ເພິ່ນເຂົ້າໄປຕິດຕາມແດ່. ເອົາ ບອກແດ່ ບອກເພິ່ນແດ່. ບໍ່ເປັນພາກ. ຮະ? ບໍ່ເປັນພາກ ພາກໂລດ. ບໍ່ເປັນພາກ ພີ່ນ້ອງ ເພິ່ນວ່າ. ກໍພໍດີວ່າເພິ່ນກໍເລີ່ມເຮັດຫວ່າງອັນສອງສາມມື້ນີ້ແຫຼະ ພີ່ນ້ອງເອີຍ. ທາງອັນບ່າວບົວເປັນຄົນຕັ້ງໃຫ້ເພິ່ນ ພີ່ນ້ອງເອີຍ. ທາງບ່າວຫຼ້າກໍຍັງບໍ່ທັນອັນຮູ້ປານໃດ ພີ່ນ້ອງເອີຍ. ກໍເລີຍວ່າ ເອົ້າ ກໍມີແຕ່ວ່າຊິໄປອັນຊື້ເຂົ້າຂອງ ເພິ່ນວ່າຊິໄປຊື້ເຂົ້າຂອງນຳບ່າວແກ້ວພຸ້ນ ບ່າວບົວກໍມາພໍດີເລີຍ ພີ່ນ້ອງເອີຍ. ໄປນຳບ່າວແກ້ວ. ເອົາ ສະບາຍດີ ສະບາຍດີບ່າວບົວ. ຊິພາເພິ່ນໄປຊື້ເຂົ້າຂອງໄປບໍ່? ໄປ ທາງອາເບີຍກໍໄປນຳແດ່ ພີ່ນ້ອງເອີຍ. ກະຊິຍ່າງເຂົ້າຕະຫຼາດ ພີ່ນ້ອງເອີຍ ກໍບໍ່ໄກປານໃດດອກເນາະ. ນີ້ ບໍ່ຮູ້ວ່າເຂົາຊິປິດຫຼືຍັງ ປະມານອັນນີ້ມັນກໍຊິເຂົ້າອັນ 6 ໂມງແລ້ວ ພີ່ນ້ອງເອີຍ. ບ່າວອາເບີຍກັບຜູ້ແວະປ່າ ປວດທ້ອງເພິ່ນວ່າ. ອັນນີ້ກໍຂຶ້ນຫຼັງ. ລູກບໍ່ຍ່າງ ລູກບໍ່ຍ່າງ. ຍ່າງເອົາບໍ່? ພາຂຶ້ນລົດຈ່ອຍໄປ. ກໍເດີນທາງມາຮອດ ພີ່ນ້ອງເອີຍ ທາງຕະຫຼາດ. ບ່າວອາເບີຍກໍອັນນ່າ ມາພ້ອມກັບບ່າວບົວ ລັດຂຶ້ນລົດເມື່ອກີ້ນີ້ນີ້. ສະບາຍດີ ສະບາຍດີທຸກຄົນ. ເອົ້າ ອັນນ່າ ອາເບີຍ ພາອ້າຍໄປເລາະຊື້ອັນນ່າ ພາອ້າຍແກ້ວໄປເລາະຊື້ຖັງດຳໃຫຍ່ຫັ້ນເດ້. ນີ້ພີ່ນ້ອງ ບ່າວເບີຍຊ່ຽວຊານຢູ່ດອກໃນການຊື້ ເພິ່ນວ່າເຄີຍຊື້ປະຈຳເນາະ. ເດ້ ຖັງດຳໃຫຍ່ຫະ ເອົາແມ່ຖັງໜຶ່ງ. ເຄາະເບິ່ງກ່ອນ ເຄາະເບິ່ງອີກ ເອົາເດ້. ດີຫຼືບໍ່ດີ? ເອົາບໍ່ຕົວນ້ອຍຫະ? ເອົານຳບໍ່? ບໍ່ນະ ເອົາແຕ່ຕົວໃຫຍ່. ຕົວໃຫຍ່. ອັນຊາມມີແລ້ວບໍ່? ຊາມ ນັ້ນ ບ່າວອາເບີຍມາກັບຖ່າຍຄລິບເລີຍພີ່ນ້ອງເອີຍ. ພໍດີເພິ່ນ ກໍພາອ້າຍແກ້ວເພິ່ນໄປຊື້ອັນນະ ຫັ້ນເດ້ ດຳເນາະ ສອນເພິ່ນເຮັດຢູທູບພີ່ນ້ອງ. ເບິ່ງເຄາະເບິ່ງກ່ອນ. ໂອ້ ດີ ມີການເຄາະອີກໄດ໋ພີ່ນ້ອງເອີຍ. ເຄາະຫຼາຍແດ່ລູກ. ເອົ້າ ເຈົ້າກໍໄປຖາມລາວຕິລະ. ມາພີ້ ມາພີ້ ມາພີ້. ມາ ພີ້ດູ ຊິທານນີ້ ມີການອາຍກ້ອງນີ້ບໍ່? ອັນນັ້ນຖັງເທົ່າໃດນີ້? ຮະ? 95 ເນາະ. ແລ້ວໝອກ ເອົາກະທະອັນໜຶ່ງ ເອົາມາດູກະທະ. ມີກະທະທອດໄຂ່ບໍ່? ກະທະທອດໄຂ່. ໂດຍ. 95 ພີ່ນ້ອງເອີຍ. ນີ້ ບ່າວເວີຍກັບພຸ້ນ ຕັ້ງທ່າຖ່າຍຢ່າງດຽວ ຢູທູບເບີໃໝ່ເພິ່ນວ່າ. ສະບາຍດີຢູທູບເບີໃໝ່ຊິ. ກໍຊິໃຫ້ເພິ່ນເລືອກເອົາເລີຍພີ່ນ້ອງເອີຍ. ມີພ້າບໍ່? ພ້າອີໂຕ້ຫຍັງກໍໄດ້. ພວກເຈົ້າມີບໍ່? ມີດນະ ມີດໃຫຍ່ໆນະ. ພ້າມີດ. ເອົາພ້າ ເອີ ເອົາພ້າແຫຼະ ເອົາມາໂລດ ເອົາມາເບິ່ງດູ. ດຽວໆ ເອົາກໍມີຄົບນະ. ທອດໄຂ່ນີ້ສະບາຍ. ເປັນຈັ່ງໃດເບີ ໂອ້ ຢູທູບເບີ ຢູທູບເບີ. ນີ້ພີ່ນ້ອງເອີຍ. ແລ້ວກໍໄດ້ 32 ຄົນ ທ່ຽວມາຕິດຕາມໄວໆ ພີ່ນ້ອງ. ເອີ ເອົາເບິດສອງອັນໂລດ ເອົາເບິດສອງອັນໂລດ. ຈະມີແລ້ວບໍ່ອັນນະ? ມີແລ້ວ. ເອີ. ກໍໄດ້ ແຟນນຳເບີ ແລ້ວກໍ ມີແຕ່ຕິດຢ່າງດຽວ. ໄດ້ ໄດ້ແລ້ວບັດນີ້. ອໍ ເອົາຜ້າພັນພື້ນພັນຫຍັງອະ? ພັນບໍ່ໄດ້ດອກ. ບໍ່ມີເນາະ ເອົາແຕ່ອັນນີ້ກ່ອນ ເຮົາຊິໄປຮ້ານໃໝ່. ຂ້ອຍກໍພັນບໍ່ໄດ້ແລ້ວ. ເພິ່ນເອົາຜ້າອັນໃດໃຫ້ ຜ້າງ່າວ ພີ່ນ້ອງເອີຍ. ຄົນລະເລື່ອງເລີຍບັດນີ້. ດຽວຢ່າເພິ່ງກິນລູກ. ເອົາມາໄລ່ເບິ່ງເລີຍ ລາຄາເທົ່າໃດ? 95. 95 55. ອັນນີ້ຫົກ 55 ອ້າວ ນີ້ອີກ ກໍພໍດີ 150,000. 150,000 ອັນນີ້ກໍເທົ່າໃດບ່ວງນີ້? 95. ອັນນີ້ເດ້. 55 ມັນຊິຖືກບໍ່ 150,000? ບໍ່ແມ່ນ 55 ບໍ່ກະທະ ນີ້ 15 ຊະ. ເອົາ ພີ່ນ້ອງເອີຍ. 55. 55 ໄປໃສ່ 160,000. ແສນເທົ່າໃດນີ້? ເອົາໄລ່ເບິ່ງດູບັດນີ້ ໄລ່ດູ ໄລ່ດູ. ແສນເທົ່າໃດ? 195,000 ພີ່ນ້ອງເອີຍ. ເອົ້າ ດຽວຊິໄລ່ເນາະ ໃຫ້ຟັງເນາະ. ອັນນີ້ແສນ ອັນ 95. 95 ໃສ່ຕົວນີ້ 55. 150,000. ເອີ 150,000. 160,000 160,000 170,000 180,000 190,000. ຮະ? 95. ເອີ 190,000 ພໍດີເລີຍ. ເອົາ ໂອເຄ ເຂົ້າໃຈແຫຼະ 190,000 ເນາະ ພີ່ນ້ອງເນາະ. ໄດ້ຈ່າຍແລ້ວພີ່ນ້ອງ. ຂໍເລີຍ. ເອົາ ທອນ 10,000 ເນາະ 200,000 ທອນ 10,000. ໃສ່ຖົງກໍຫົວປິ່ນລົງລົມ. ທາງບ່າວເບີຍກໍຈັກຖືກໃຈຫຍັງ ພີ່ນ້ອງເອີຍ ພຸ້ນນະ. ຖືກໃຈເພິ່ນຕະຫຼອດເນາະ. ໂອ້ຍ ພີ່ນ້ອງເອີຍ ເອົາ ເພາະວ່າຮິດບໍ່ຖືກ ອັນປິ່ນຂຶ້ນບາດດຽວ ຈ່າຍ ຈ່າຍ ຈ່າຍລົງຂ້າງຫຼັງ. ໝາກພິກ ເອົາບໍ່ ພິກ? ມີແລ້ວ. ໂອເຄ. ດຽວ ມີແລ້ວ. ຮະ? ສຽມເດ້ ສຽມມີແລ້ວ. ເອີ ຈົກເດ້ ເອົາບໍ່ຈົກ? ສວນ ຖາມເຂົາດູ ພໍໄດ້ຂຸດເຮັດສວນເຮັດສຽນ. ເອົາໄປ ແລະ ບ່ອນຈົກວະ ຈົກ ຈົກ ແລ້ວນະ ໂບຣ ຕົກລົງ ຮະ ແລ້ວນະ ໂບຣ ຕົກລົງ. ສວນ ຊິບໍ່ສວນອະໄລວະ? ສວນ ເອົາແຕ່ຈົກກ່ອນ. ເອົາຈົກກ່ອນນະ. ເອີ ເອົາ ພີ່ນ້ອງເອີຍ ມາ ແລ້ວຈະໄປຊື້ຜ້າໃຫ້ເພິ່ນນຳແດ່ ພີ່ນ້ອງເອີຍ. ເອີ ນີ້ໆ ເດີ ລູກຊາຍຕົວນີ້ແມ່. ກະໃນສ່ວນຂອງອັນຈົກເນາະ ກະຊິໄລ່ເພີ່ມໃສ່ເລີຍເນາະ. ຕອນນີ້ກະຄື 190,000 ເນາະ ພີ່ນ້ອງ. ແລ້ວກະຈະເປັນຈົກ ໜ້າຈະມີຫຍັງມາເພີ່ມເຕີມອີກເນາະ. ຊິແບກເອົາດອກ ຍາກດອກ. ເປັນຫຍັງຂະໜົມ. ນີ້ເນາະ ເຮົາກໍຊິໃຫ້ທຸກຄົນເບິ່ງຢູທູບເບີໃໝ່ ກຳລັງເລີ່ມອັນນັ້ນຢູ່ນີ້ ເລີ່ມເຮັດຄລິບເພິ່ນວ່າພຸ້ນ ທາງບ່າວເບີຍ. ບໍ່ຕ້ອງກິນຫຼາຍ ປະໄວ້ໃຫ້ນ້ອງແດ່. 150,000 20. ໄລ່ໃສ່ກັນເລີຍກັບໂຕເກົ່າ 150,000. ອັນນີ້ສະເພາະຈົກ 150,000 ແລ້ວ. ເອີ 150,000 ແລ້ວກໍ 20 60 70 ອັນ 70,000 ເນາະ 70,000 ໂຕນີ້ ບວກໃສ່ອັນ 90 ພໍດີເປັນອັນແສນ 160,000. ເອີ ຮະ 260,000 ບໍ? 360,000. ຕົ້ນ ເອີ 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 ໂຕນີ້ກໍເທົ່າໃດ 150,000. ເອີ ອັນນີ້ກໍ 20,000 ກໍແສນ ເອີ 360,000 ເນາະ. 360,000 ເນາະ. ໂອເຄ ເຮົາເພີ່ມຈາກເທົ່າໃດອີກ? ເອີ ເຮົາເພີ່ມຈາກ 150,000. ໂອເຄ ພີ່ນ້ອງເອີຍ. ເພີ່ມ 150,000 ພີ່ນ້ອງເອີຍ ກໍຄືວ່າຍັງເຫຼືອພ້າເນາະ ບັດເນາະ 360,000 ທັງເບິດ ພີ່ນ້ອງເອີຍ. ເອົາ ໄປ ໄປເບິ່ງພ້າຕໍ່ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ກໍຈະໃຫ້ເພິ່ນຫາເບິ່ງພ້າຕື່ມອີກ. ເອົາພ້າໃຫ້ແດ່ ພ້າ. ໂດ ໂດ ເຂົ້າໄປດຶງອອກຫັ້ນ. ເອີ ດວງເທົ່າໃດນີ້ຫະ? 90. 90. ເອົາ 90 ພີ່ນ້ອງເອີຍ. ເອີ 350,000 360,000 ເນາະ. 360,000 ບວກໃສ່ອີກ 90 ພີ່ນ້ອງເອີຍ. ເອີ 300,000. ອ່ະ ພີ່ນ້ອງ ບ່າວຫຼ້າກໍຈະໄດ້ຈ່າຍອີກ 90,000 ເນາະ. ຕົວກ່ອນກະມັນຈະຖືກຢູ່ 360,000 ເນາະ. ນີ້ 360,000 ມາບວກໃສ່ອີກອັນກັບ 90 ພີ່ນ້ອງເອີຍ 450,000 ພໍດີເນາະ. ກໍຍັງຈະເຫຼືອຢູ່ປະມານ 100,000 ແສນສຸດທ້າຍ ພີ່ນ້ອງເອີຍເນາະ. ເອົາຫຍັງບໍ່ ຍັງເຫຼືອ 100,000 ເອົາໃຫ້ເບິດເລີຍ. ຊາມນ້ອຍ ເອົາ ຊາມນ້ອຍມີແລ້ວບໍ່? ມີແລ້ວ. ຖ້ວຍບ່ວງໄດ້ເບິດແລ້ວເນາະ. ໂດຍ. ຍັງບໍ່ມີ ຂາດຕົວໃດ? ເອີ ຜ້າຫົ່ມ ພີ່ນ້ອງເອີຍ ຜ້າຫົ່ມເບິ່ງ ມັນຊິພໍບໍ່ຜືນໜຶ່ງ? ໂອ້ ຜ້າຫົ່ມມັນຖືກຜືນແສນປາຍ ພີ່ນ້ອງ. ຖ້າບໍ່ພໍກໍ ເງິນກໍຊິໄດ້ມອບເປັນເງິນສົດໃຫ້ເພິ່ນ. ເອົາເປັນແພັກ ແພັກເທົ່າໃດ? ອັນນີ້ຫາເທົ່າໃດບໍ່? ອໍ 150,000 ກີບ. ເອົາໄປແພັກໜຶ່ງ ເອົາ ພໍດີຈົບເລີຍ ພີ່ນ້ອງເອີຍ. ບ່າວຫຼ້າກໍຈະໄດ້ຕຶເພີ່ມໃຫ້ເປັນ 5,000 ກີບ. ອ່ະ ຫຼັກເກົ່າເດີ. ອ່ະ ໂອເຄເນາະ ພີ່ນ້ອງເອີຍ. ອ້າວ ທາງເງິນແມ່ດອກແກ້ວ ແກ້ວຈຳປາ ກໍພໍດີຈົບສິ້ນພໍດີເລີຍ ພີ່ນ້ອງເອີຍ. ກໍຈະໄດ້ອັນຊື້ເຂົ້າຂອງເສັດຕາມທີ່ເພິ່ນບອກພໍດີເລີຍເນາະ ພີ່ນ້ອງເອີຍ. ກໍໂອເຄ ຕ້ອງຂອບບຸນຂອບຄຸນທາງອັນແມ່ດອກແກ້ວເນາະ ແກ້ວຈຳປາ ພີ່ນ້ອງເອີຍ ທີ່ວ່າເພິ່ນສະໜັບສະໜູນມາ ຫຼືວ່າຊ່ວຍເຫຼືອມາທາງຄອບຄົວອ້າຍແກ້ວເນາະ. ກໍຂໍໃຫ້ເພິ່ນຈົ່ງຢູ່ດີມີແຮງ ພີ່ນ້ອງເອີຍ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ, ອາຍຸໝັ້ນຂວັນຍືນ ພີ່ນ້ອງເອີຍ, ສຸກກາຍສະບາຍໃຈ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ໄປ ເດີນທາງກັບເລີຍ ພີ່ນ້ອງ. ເອົາ ພີ່ນ້ອງເອີຍ ເພິ່ນກໍໄດ້ຊື້ຄົບເປັນທີ່ຮຽບຮ້ອຍແລ້ວເນາະ, ເພິ່ນກຳລັງໄປຢູ່ເນາະ ພີ່ນ້ອງເນາະ ຕອນນີ້. ກໍມາຮອດເຮືອນພໍດີເລີຍພີ່ນ້ອງເອີຍເນາະ. ຕອນນີ້ກະກຳລັງຜ່ານເຮືອນອາເບີຍໄປພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າປ້າຫຼ້າຊື້ຂອງໃຫ້ແລ້ວເນາະ. ສະບາຍດີ ສະບາຍດີບ່າວພອນ. ພາໄປຊື້ຫຍັງທາງບ່າວຫຼ້າ? ພາໄປຊື້ອັນຖັງ ແລ້ວກະພ້າ ມີດ ແລ້ວກະຫຼາຍຢ່າງ ກະໃນສ່ວນຂອງອັນ ແກ້ວເນາະ ງົບຂອງແມ່ດອກແກ້ວກະພໍດີເບິດພໍດີເລີຍ ໃນຈຳນວນຢູ່ 500,000 ກວ່າພີ່ນ້ອງເອີຍ ພອຍເນາະ ລືມພອຍບໍ່ຈັກເນາະ. ຫຶ? ເອີ ພອຍລືມແມ່. ເປັນຫຍັງ ດຽວໜ້າຈັງ ແມ່ນໆໆ ໜ້າຈະຊິໄດ້ອັນຊື້ໄມ້ເພິ່ນໃໝ່ເນາະ. ກໍພໍດີຄັກເນາະ ເພິ່ນເຮັດຈັ່ງຊີ້ເນາະ. ນີ້ເຮືອນແລ້ວ ພີ່ນ້ອງກໍຊື້ ສະວ່າຊື້ຂອງຂຶ້ນເຮືອນໃໝ່ເນາະ. ໄປເບິ່ງບ່າວພອນ ໄປເບິ່ງນຳກັນ ພີ່ນ້ອງເອີຍ. ກໍມີ ໂດຍ ສະບາຍດີ ສະບາຍດີ ບ່າວອ່ອນນ້ອຍ ບ່າວບົວ ບ່າວສັນຍາກັບຜູ້ ພີ່ນ້ອງເອີຍ ເພິ່ນຍັງບໍ່ທັນຖ່າຍ. ຮະ? 110,000 ເອີຍ 150,000 ກີບ. 150,000 150,000 ກີບ ແມ່ນ. ຕົກນີ້ກະ ແພງຢູ່ເດ້. ຊື້ແບບນີ້ກະຄຸ້ມກວ່າເນາະ ແສນ ມັນຄຸ້ມກວ່າ ຄຸ້ມກວ່າ. ເພິ່ນຂາຍ 12,000 ກີບ. ພີ່ນ້ອງເອີຍ ກະຈຳນວນງົບຂອງ 500,000 ພີ່ນ້ອງເອີຍ 500,000 ກວ່າ ກະພໍດີສ່ຳນີ້ແຫຼະເນາະ. ສະເພາະອັນນີ້ກະ 150,000 ເດ້ຫະ ແລ້ວກະມີ ຊື້ມາເຮັດຫຍັງ ອັນອ້າຍແກ້ວໂຕນີ້? ໃຫ້ອ້າຍແກ້ວເພິ່ນວ່າຊິເຮັດອັນຊາວ ໂອ້ ເຮັດ ຊາວຕາກຜ້າ ເອີ ເຮັດຊາວ. ດີ ດີ ຄັກເນາະ. ລາວກໍຄວາມຄິດລາວດີໄດ໋ ລາວຕອກຕະປູຕາມນັ້ນ ເອົາແຫຼະ. ແລະ ໄວ້ຫ້ອຍ ເອີ ແລະບັດນີ້ເພິ່ນ ເພິ່ນກໍຢາກໄດ້ຈົກນຳ ຊິເຮັດຫຍັງຈົກ ຊິຂຸດປູກຜັກບໍ່? ໂດຍ ເອີ ນີ້ປູກແຖວນີ້ ນີ້ແຖວນີ້ ເອີ ຊິໃຫ້ເພິ່ນປູກຜັກປູກຫຍ້ານຳເນາະ. ແຕ່ວ່າເຮືອນເພິ່ນນີ້ຮົ່ມເດ້. ເອົາມາ ມາພີ້ ມາພີ້ ມາທັງສອງຄົນເລີຍ. ກໍມາຂອບໃຈທາງອັນແມ່ແກ້ວກ່ອນ ຊິປິດຄລິບແຫຼະ. ເອົາ ພີ່ນ້ອງເອີຍ ແມ່ນບໍ່ ຜ້າມັນ ເອົາມານັ່ງ ມານັ່ງ ມານັ່ງຂອບໃຈເພິ່ນເນາະ. ເອີ ກະທັງໄວ້ທາງນີ້ກໍໄດ້ນີ້. ພີ່ນ້ອງເອີຍ ຂອບໃຈເພິ່ນອີກຄັ້ງໜຶ່ງ. ເອົາ ພີ່ນ້ອງເອີຍ ກະຈະໃຫ້ເພິ່ນທັງສອງຄົນຂອບບຸນຂອບຄຸນທາງອັນແມ່ດອກແກ້ວ ແກ້ວຈຳປາ ພີ່ນ້ອງເອີຍ ທີ່ວ່າງົບເພິ່ນກໍເປັນງົບສຸດທ້າຍແລ້ວ ພີ່ນ້ອງເອີຍ ໃນຈຳນວນເງິນອັນຊື້ນັ້ນຊື້ນີ້ກໍຫຼາຍຢ່າງ ພີ່ນ້ອງເອີຍ ທີ່ວ່າລາວເວົ້າໄປໃນຄລິບຫັ້ນແຫຼະເນາະ. ກໍຖືວ່າຄົບຕາມຈຳນວນແລ້ວເດີແມ່ເດີ, ກໍໄດ້ເສັດສິ້ນແລ້ວ ອັນໃນຈຳນວນເງິນຂອງເຈົ້າເດີເນາະ. ຕໍ່ໄປນີ້ກະຍັງຈະມີອັນໂຕໃໝ່ໆຢູ່ເນາະ ພີ່ນ້ອງເອີຍ, ກະຄືວ່າໃນງົບຂອງຄົນອື່ນ ພີ່ນ້ອງເອີຍເນາະ, ກະຍັງບໍ່ຫຼາຍດອກພີ່ນ້ອງ, ກະຊິໄດ້ຊື້ເປັນເສົາເປັນອັນໄມ້ເສັ້ນອີ່ຫຍັງແຫຼະເນາະ. ກະໃນຈຳນວນງົບທີ່ວ່າລາມີກະບໍ່ຫຼາຍຢູ່ ປະມານຢູ່ 4-5 ລ້ານນີ້ແຫຼະເດີ, ຈະຊື້ເສົາໃຫ້ເຈົ້າເດີ. ແລ້ວກະຈະແຈ້ງໄປທາງອັນຜູ້ໃຫຍ່ເພິ່ນ ທີ່ວ່າເພິ່ນຝາກມາວ່າ ເຮົາຕ້ອງຊື້ນັ້ນຊື້ນີ້ ກະຊິໄດ້ບອກເພິ່ນເນາະ. ເອົ້າ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ, ກະກ່ອນອື່ນເບິດກະຂອບບຸນຂອບຄຸນມາທາງອັນແມ່ດອກແກ້ວເນາະ ແກ້ວຈຳປາເດີ. ເອົ້າ ຂອບຄຸນເດີ ແມ່ດອກແກ້ວຈຳປາ ໂດຍ ທີ່ຊ່ວຍເຫຼືອ ຊ່ວຍເຫຼືອລູກຫຼານ ລູກຫຼານ. ຄັນບໍ່ມີແມ່ດອກແກ້ວ ກະຄືບໍ່ມີຄືມື້ນີ້. ໂດຍ ຢູ່ນີ້ລູກ ໃຫ້ຢູ່ດີມີແຮງເດີ, ຄວາມເຈັບຢ່າໃຫ້ມີ ຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີເດີ. ໂດຍ ສຸຂະພາບແຂງແຮງເດີແມ່ເດີ. ໂດຍ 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 ເອົ້າ ສາທຸ ເອົ້າ ເອົ້າ ພີ່ນ້ອງເອີຍ ເອົ້າ ກະທາງອັນລູກເຕົ້າເພິ່ນສໍ້ຢູ່ພີ່ນ້ອງເອີຍ, ກະຊິບໍ່ລົບກວນເພິ່ນປານໃດພີ່ນ້ອງເອີຍ, ກະຊິອັບເດດລອບໆອັນນີ້ໃຫ້ທຸກຄົນເບິ່ງອີກ ຈັ່ງຊິໄດ້ຈົບຄລິບກ່ອນພີ່ນ້ອງເອີຍ ພີ່ນ້ອງເນາະ. ນີ້ ອັນນີ້ກະເປັນທາງອັນໜ້າບ້ານເພິ່ນພີ່ນ້ອງເອີຍ, ແລະໂຊນນັ້ນກະຈະ ໜ້າຈະເປັນທາງໄປອີກໝູ່ບ້ານໜຶ່ງ ແຕ່ໄກໆພີ່ນ້ອງກວ່າຈະຮອດ. ແລ້ວກະໂຊນຕິດກັນກະເປັນໂຊນຂອງອັນອາເບີຍພີ່ນ້ອງເອີຍ ນູ້ນ. ແລ້ວກະອອກໄປນີ້ກະເປັນໂຊນເຂົ້າໄປໃນເມືອງພີ່ນ້ອງເອີຍ, ເຂົ້າໄປຕະຫຼາດຕະລີ ແລ້ວກະພຸ້ນ ເຂົ້າໄປທາງສຸກສາລາ ກະຫຼາຍຢ່າງ ສິ່ງທີ່ອຳນວຍຄວາມສະດວກຂອງເພິ່ນ ໃນການມາຢູ່ໃກ້ໆນີ້ພີ່ນ້ອງເອີຍ. ເອົ້າ ໂອເຄ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ, ວາລະກະຈະໄດ້ກ່າວຄຳວ່າສະບາຍດີ ແລະ ຂ ຂອບໃຈ FC ທຸກໆທ່ານ ແລະກະຂອບໃຈຜູ້ໃຫຍ່ໃຈດີທຸກໆທ່ານເນາະ ບໍ່ວ່າຈະເປັນທາງໃນ ແລະ ຕ່າງປະເທດ ພີ່ນ້ອງເອີຍເນາະ. ກະສິ່ງທີ່ຂາດບໍ່ໄດ້ກະຄືພໍ່ໆແມ່ໆ ພີ່ນ້ອງເອີຍ ທີ່ສະໜັບສະໜູນມາທາງຊ່ອງບ່າວຫຼ້າເນາະ ບໍ່ວ່າຈະເປັນເອີ່ຍຊື່ແດ່ ບໍ່ເອີ່ຍຊື່ເນາະ ກະອັນທີ່ສະໜັບສະໜູນ ແລະ ຢູ່ຄຽງຂ້າງບ່າວຫຼ້າມາຕະຫຼອດ ກະຄືແມ່ຕູ້ USA ເນາະ ທີ່ວ່າເພິ່ນບໍ່ຖິ້ມບໍ່ປະບ່າວຫຼ້າເນາະ ແລະກະທາງແມ່ແກ້ວເນາະ USA ພີ່ນ້ອງເອີຍ ທີ່ວ່າເພິ່ນໃຫ້ຄວາມສຳຄັນເນາະ ໃນການຊ່ວຍເຫຼືອເພື່ອນມະນຸດນຳກັນ ພີ່ນ້ອງເອີຍ. ກະຕ້ອງຂອບບຸນຂອບຄຸນເພິ່ນເດີ ທັງແມ່ທອນແກ້ວ ພີ່ນ້ອງເອີຍ ແລະກະແມ່ດອກແກ້ວ ພີ່ນ້ອງເອີຍ ທີ່ຊື້ຂອງໃຫ້ຕາມຫຼັງນີ້ເນາະ. ແຕ່ໃນສ່ວນຂອງແມ່ທອນແກ້ວ ພີ່ນ້ອງເອີຍ ກະເພິ່ນກະໄດ້ຝາກເງິນມາໄວ້ທາງບ່າວຫຼ້າເນາະ ກະເປັນຈຳນວນເງິນຢູ່ ຊື້ໄມ້ແລ້ວ ແລ້ວກະເພິ່ນກະຊິໄດ້ເຈາະນ້ຳບາດານ ພີ່ນ້ອງເອີຍເນາະ ເຈາະນ້ຳບາດານໃຫ້ທາງອ້າຍແກ້ວຕໍ່ ພີ່ນ້ອງເອີຍ. ກະຕ້ອງ ກ່ອນອື່ນເບິດກະຕ້ອງຂອບບຸນຂອບຄຸນມາຍັງທາງສອງທ່ານ ພີ່ນ້ອງເອີຍ ທີ່ວ່າຢູ່ຮ່ວມກັບບ່າວຫຼ້າມາ ຫຼືວ່າຄອຍຊັບພອດບ່າວຫຼ້າມາ ກະຕ້ອງຂອບບຸນຂອບຄຸນ ແລະກະທຸກໆທ່ານ ແລະກະ FC ທຸກໆຄົນທີ່ຄອຍເບິ່ງຄລິບ ແລະ ສະໜັບສະໜູນບ່າວຫຼ້າ. ຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເຫີຍເຈັບເຫີຍໄຂ້ ຫາຍພະຍາດໂລຄາ ພີ່ນ້ອງເອີຍເນາະ. ເອົ້າ ໃຫ້ຢູ່ຊຸ່ມກິນເຢັນເນາະ. ເອົ້າ ພີ່ນ້ອງເອີຍ ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກະຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ ພໍ້ກັນໃໝ່ເນາະ ຄລິບຕໍ່ໄປ ພີ່ນ້ອງເອີຍ. ບ່າວຫຼ້າກະຍັງຈະຢູ່ກັບເພິ່ນ ທາງຄອບຄົວອ້າຍແກ້ວຄືເກົ່າ ແລະກະທາງບ່າວອາເບີຍ ພີ່ນ້ອງເອີຍເນາະ. ນີ້ ຄອບຄົວຕິດໆກັນເລີຍ ພີ່ນ້ອງເອີຍ. ເອົ້າ ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ.